ບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ເນາະພີ່ນ້ອງ ນ້ຳໃຈຊິພາໄປເບິ່ງວິຖີຊີວິດເນາະ ແບບວ່າການສັນຈອນໄປມາຫັ້ນນະພີ່ນ້ອງ. ຕອນນີ້ນ້ອງຕາຍກຳລັງຢູ່ບ້ານນາລານເດີ ເມືອງສະໜາມສົມບູນເນາະ. ນ້ອງຕາຍຊິພາມາເບິ່ງອັນວິທີເຂົາຂ້າມບັກຫັ້ນນະພີ່ນ້ອງ. ຂ້າມບັກຂ້າມເຮືອເນາະ. ອັນນີ້ເປັນໝູ່ບ້ານ ບ້ານນາລານ. ບໍ່ຮູ້ວ່າເຂົາປິດເບິດແລ້ວບໍ່ເຮືອນັ້ນນະ. ຄ່ຳ ຄັນຄ່ຳເຂົາເຈົ້າກໍປິດນະ ຖ້າບໍ່ຄ່ຳກໍບໍ່ທັນປິດເນາະ. ແຕ່ວ່າປະມານ 6 ໂມງ ຫຼືວ່າອັນນີ້ເຂົາເຈົ້າຊິຢາກປິດນຳແດ່ແລ້ວແຫຼະ. ດຽວນ້ອງຕາຍຊິພາໄປເບິ່ງ ນີ້ໝູ່ບ້ານບ້ານນາລານເດີພີ່ນ້ອງ. ອັນນີ້ແມ່ນເມືອງສະໜາມສົມບູນເດີ. ສັງເກດເຫັນຄົນຢູ່ ແຖວນີ້ຫັ້ນຄົນຫຼາຍຢູ່ດອກພີ່ນ້ອງ. ຫາກສ່ວນໜ້ອຍ ບາງຄົນເຂົາກໍໄປຫາທຳງານເນາະ. ຕອນນີ້ກຳລັງຊິລົງ ຕອນນີ້ກຳລັງຊິລົງເຊເນາະພີ່ນ້ອງ. ດຽວນ້ອງຕາຍຂີ່ລົດລົງເຊ. ມື້ນີ້ບໍ່ໄດ້ລົງຄລິບໃຫ້ເບິ່ງ ກໍຂໍໂທດນຳຫຼາຍໆເດີ ເພາະວ່າຄາວຽກໜ້ອຍໜຶ່ງເນາະ. ຕິດທຸລະ ຕິດທຸລະນະຈ໊ະ. ວຽກຫຍັງກໍບໍ່ສຳຄັນສ່ຳຖ່າຍຄລິບດອກພີ່ນ້ອງເອີຍ ນອກຈາກສະວ່າຈຳເປັນອີ່ຫຼີເນາະ. ນີ້ ນີ້ ຕອນນີ້ນ້ອງຕາຍກໍໄດ້ຊິຂັບລົດລົງໄປແລ້ວ. ຕາມມາແລກນີ້ເຂົາເຈົ້າຊິສອນເດ້ ເຂົາເລີ່ມສອນນຳເດ້. ນີ້ນະ ນີ້ຊິເປັນເຮືອເນາະພີ່ນ້ອງ ເຮືອ ເຮືອ ເຮືອ. ອັນນັ້ນ ໂອ້ ເຂົາເຈົ້າແກ່ອວນບໍ່? ອັນນັ້ນແມ່ນເຂົາເຈົ້າແກ່ອວນເນາະ. ປ້າດ ໂຊຊິໄດ້ຫຼາຍພີ່ນ້ອງເອີຍ ແກ່ອວນສອງຄົນ. ເຫັນບໍ່ ເຂົາເຈົ້າຫາກິນ. ອັນນີ້ບໍ່ຮູ້ວ່າຄວັນອີ່ຫຍັງນະ. ຊ່ວງນີ້ຊາວບ້ານກໍຊິຫາກິນຫາຢາກແລ້ວ. ເຂົາແກ່ອວນນະພີ່ນ້ອງ ເຂົາແກ່ເອົານີ້ ໂອ້ຍ ຫຼາຍ. ມາແຕ່ສາຫົວ ນີ້. ໂອ້ຍ ສະມານາບເຂົ້າເຮືອຫຼາຍແທ້ໝໍນີ້ ຄືບໍ່ສາອອກເດ້. ແລ່ນເຮືອນີ້ຄັນລະຈັກພັນເກາະ? ຄັນລະ 10 ເປັນເງິນບາດຈັກບາດ? ປະມານ 15 ບາດເນາະພີ່ນ້ອງ. ໂອ້ ເບິ່ງແດ່ຕິ ເຂົາເຈົ້າຫາກິນຫາຢາກ. ໂອ້ ເສຍດາຍເດ້ ບໍ່ມີແຍງສອນນຳເຂົາເຈົ້ານີ້. ຄັນມີແຍງນີ້ ບ້ານໃດສອນກໍໄດ້ບໍ່ຫຳ? ມາໃສ່ໝອງ ບ້ານໃດໃສ່ກໍໄດ້ບໍ່? ໃຜຊິມາບ້ານນີ້ກໍຕ້ອງຂ້າມນ້ຳເດ້. ຍາມຄ່ຳນີ້ກໍແມ່ນບໍ່ໄດ້ເມືອແຫຼະພີ່ນ້ອງເອີຍ ເພາະວ່າມັນບໍ່ມີຂົວເນາະແຖວນີ້. ເຫັນບໍ່ ເຂົາເຈົ້າຫາກິນໃສ່ໝອງເນາະ. ອັນນີ້ແບບນີ້ເຂົາເຈົ້າກໍຊິໃຊ້ລົດທີ່ວ່າມີນ້ຳໜັກຫຼາຍ ຫຼືວ່າລົດໃຫຍ່ຫັ້ນນະພີ່ນ້ອງ ແບບນີ້ເນາະ. ອັນນີ້ເຂົາເຈົ້າເອີ້ນບັກເນາະ. ຂ້າມມາຮອດນີ້ກໍຊິເປັນໝູ່ບ້ານ ບ້ານດອນແກ້ວເນາະ. ໂອ້ ເຂົາເຈົ້າແກ່ອວນເນາະ. ໂອເຄເນາະ ດຽວຊິຈ່າຍຄ່າບັກກ່ອນ. ໂທ້ພີ່ນ້ອງ ທາງຂຶ້ນ. ໂອ້ຍ ສ້າງບ້ານແລ້ວນີ້ ໂອ້ຍ ບີບເກບໍ່ພີ່ນ້ອງ ເຂົາເຈົ້າບີບເກ ຄັນຄືຢູ່ໄທນີ້ມີເລື່ອງແລ້ວບີບເກແບບນີ້ ແຕ່ວ່າອັນນີ້ເຂົາເຈົ້າບີບເກຫຍອກກັນເນາະ. ນີ້ຊິເປັນນາແຊງ ນີ້ກໍຄືທາງເມືອບ້ານເນາະ ທາງເມືອບ້ານນ້ອງຕ່າຍ ອີກປະມານຫຼາຍຫຼັກເຕີບຢູ່ ກວ່າຊິຮອດບ້ານ. ເບິ່ງແດ່ຕິ ທາງກໍມີແຕ່ຂີ້ໄງ່. ຄັນຊິໄປໃສມາໃສນີ້ຕ້ອງເອົາຊຸດໄປປ່ຽນຢູ່ຂ້າງນອກເນາະພີ່ນ້ອງ ເພາະວ່າຖ້າຊິມາບ່ອນນີ້ນີ້ກໍຄືມັນໄງ່. ເບິ່ງແດ່ຕິ ລອຍລົດ ຜູ້ໃດຂີ່ນຳຫຼັງນີ້ ໂອ້ຍ ຫົວງອກເບິດ. ກັບລົດຄູ່ໃຈ ມໍເຕີໄຊຄູ່ໃຈຄືເກົ່າເນາະ. ຫຼັງຈາກແປງແລ້ວ ພີ່ນ້ອງກໍຂີ່ເປັນປົກກະຕິແລ້ວຕອນນີ້. ໄປໃສມາໃສນີ້ກໍຕ້ອງໄປຄົນດຽວແຫຼະ ຄົນໂສດເດ້. ຂໍໂທດນຳກ້ອງສັ່ນຫຼາຍໆເດີພີ່ນ້ອງ ເພາະວ່າຖືລົດ ຂັບລົດ ຂັບເອງເນາະ. ແຖວນີ້ເຂົາເຈົ້າຊິປ່ອຍຄວາຍປ່ອຍງົວ ທາງແບບນີ້ສົມກັບກຽນທີ່ນ້ອງຕ່າຍຂັບມານີ້ເດ້ພີ່ນ້ອງ. ອັນເອົາຄວາຍ ເອົາງົວນະ ເອົາງົວແກ່ເນາະ ເອົາງົວລາກກຽນ ເໝາະສົມຂະໜາດເດີ. ຊື້ລົດວີໂກ້ງາມໆກໍບໍ່ເໝາະສົມດອກ ທາງແບບນີ້. ແຖວນີ້ກໍຊິມີງົວມີຄວາຍເຂົາປ່ອຍ. ຄັນເຮັດນາກໍຕ້ອງເຮັດອ້ອມຮົ້ວໄວ້ເນາະ. ຄົນເຮັດນາແຖວທາງ ເຮັດບ້ານແຖວທາງຫຼາຍເດ້ພີ່ນ້ອງ. ບາງຄົນກໍຕັດພືດຕັດຫຍ້າ. ເບິ່ງນີ້ຕິ ທາງໄປບ້ານນ້ອງຕ່າຍ. ຕອນນີ້ກໍເປັນເວລາຄ່ຳເຕີບ 5-6 ໂມງ. ບາງຢ່າງນີ້ກາຍບ້ານດອນແກ້ວເດີພີ່ນ້ອງ. ອັນນີ້ຊິເປັນບ້ານນາຕານເນາະ ບ້ານດອນແກ້ວ ໝູ່ບ້ານ ບ້ານນາຕານ ບ້ານສະໂອເນາະ ໜອງແຫ້ງ ແກ້ງໂຄນ. ອີກໄວໆນີ້ບ້ານນາຕານຄືຊິເປັນບຸນ. ນີ້ຊິເປັນຮອດໝູ່ບ້ານບ້ານນາຕານເນາະ. ເດັກນ້ອຍ ໂອ້ໂຫ ເດັກນ້ອຍກຳຂີ້ດິນບີໃສ່ກັນ. ໃຜຊິເຮັດແນວນັ້ນເຮີ້ຍ ໝໍນີ້ ກຳຂີ້ດິນບີໃສ່ກັນ ເຫັນບໍ່ພີ່ນ້ອງ? ມັນຂີ້ດິນຫຼາຍ ເຂົາບີໃສ່ກັນ. ໂອ້ຍ ຕາຍແລ້ວ ເດັກນ້ອຍຊຸມນີ້ ເຮັດເຕົາ ນີ້ເປັນເຕົາລ້າງພື້ນ. ຊາວບ້ານເພິ່ນກໍຊິປູກຜັກປູກຫຍ້າເນາະ ອ້ອມຮົ້ວແບບນີ້ ເພື່ອກັນງົວກັນຄວາຍເນາະ. ເບິ່ງຕິພີ່ນ້ອງ ປາດໂທ້ ໃຜຂີ່ລົດນຳຫຼັງນີ້ຫົວງອກເບິດ. ເນາະພີ່ນ້ອງ ນີ້ແຫຼະເນາະ ຊີວິດ ຫຼືວ່າວິຖີປະຈຳວັນ. ຕອນນີ້ນ້ອງຈ້າຍກໍຊິຮອດບ້ານຮອດນາແລ້ວເດີ. ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຈ້າຍແດ່ເດີພີ່ນ້ອງ. ຂອບໃຈຂອບຄຸນຫຼາຍໆເນາະ ທີ່ເຂົ້າມາເບິ່ງ ມາຊົມຄລິບ. ພົບກັນໃໝ່ຄລິບໜ້າຈ້າ ບາຍບາຍ. ຕອນນີ້ກໍມາຮອດນາເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງ. ບາງຄົນກໍຊິວ່າ ອ້າວ ນ້ອງຕ່າຍໃສ່ຊຸດໂຕນີ້ອີກແລ້ວ ເມື່ອວານກໍໃສ່ເສື້ອໂຕນີ້. ບໍ່ແມ່ນເດີພີ່ນ້ອງ ເມື່ອວານນີ້ໃສ່ເສື້ອແບບນີ້ ແຕ່ວ່າມັນມີສອງໂຕເນາະ. ເສື້ອນ້ອງຕ່າຍຊື້ຊ້ຳ ເພາະວ່າມັນອົບຜິວໄດ້ດີ. ນ້ອງຕ່າຍມັກເສື້ອແບບນີ້ເດີພີ່ນ້ອງ ເສື້ອສີດຳ ແລ້ວກໍເປັນຄໍແບບນີ້ ນ້ອງຕ່າຍມັກມາກເລີຍ ຄໍເຕົ່ານີ້ ວ່າແຕ່ເສື້ອຄໍແບບນີ້ນ້ອງຕ່າຍມັກ. ແລະນ້ອງຕ່າຍກໍມາແຕ່ເຮັດເລັບ. ເປັນຈັ່ງໃດພີ່ນ້ອງ ງາມບໍ່? ເພາະວ່າຊິໃສ່ໄປຮັບອັງເປົາມື້ອື່ນເດ້ ໃສ່ໄປເອົາອັງເປົາ ຈັກຊິໄດ້ຈັກບໍ່ອັງເປົາເນາະ. ໂອ້ຍ ພີ່ນ້ອງ ນ້ອງຕ່າຍຢາກໄດ້ອັງເປົາ ຢາກໄດ້ອັງເປົາເນາະ ເພາະວ່າເປັນ ກໍບໍ່ແມ່ນເຊື້ອສາຍຈີນຢູ່ ແຕ່ວ່າຢາກໄດ້ອັງເປົາເດ້. ໃຜໃຈດີເອົາອັງເປົາໃຫ້ຂ້ອຍແດ່ເດີ ເວົ້າຫຍອກພີ່ນ້ອງ. ຄັນໄດ້ກໍເອົາດີແດ່ເນາະ. ເປັນຈັ່ງໃດພີ່ນ້ອງ ງາມບໍ່ເລັບນ້ອງຕ່າຍ? ກໍຂອບໃຈຂອບຄຸນຫຼາຍໆເດີ ຄົນທີ່ເຂົ້າມາຮັບຊົມ ແລະ ມາຄອມເມັນ ກໍຫຼາຍຄົນເນາະພີ່ນ້ອງ. ນ້ອງຕ່າຍໄປອ່ານຄອມເມັນວ່າຢາກໄດ້ກຽນເນາະ ກຽນທີ່ນ້ອງຕ່າຍຖ່າຍໄປວານນີ້ກໍ ໂອ້ໂຫ ບອກເລີຍວ່າຍ້ອນຍຸກ. ເພິ່ນຖາມວ່າສົ່ງຝັ່ງໄທບໍ່ນ້ອງຕ່າຍເນາະ. ອັນ ສົ່ງບໍ່ໄດ້ເດີພີ່ນ້ອງ ເພາະວ່ານ້ອງຕ່າຍບໍ່ມີຂໍ້ມູນ ແລ້ວກໍບໍ່ມີວ່າຊິສົ່ງແບບໃດຫັ້ນນະ. ກຽນມັນຢູ່ເຂດຊົນນະບົດເດ້ ນ້ອງຕ່າຍເອົາໄປສົ່ງແຕ່ແຖວໃກ້ໆນີ້ ກໍບໍ່ແມ່ນຊິໄດ້ເອົາເງິນເອົາຄຳດອກ ເອົາໄປສົ່ງລະຊາວເນາະ. ເພິ່ນຢາກໄດ້ ໃຫ້ພໍ່ເພິ່ນ ກໍເລີຍວ່າເອົາໄປສົ່ງເພິ່ນ ເພິ່ນກໍໃຫ້ຄ່ານ້ຳມູກນ້ຳມັນເດ້ພີ່ນ້ອງ. ກໍຂອບໃຈຂອບຄຸນຫຼາຍໆເດີທີ່ເຂົ້າມາຮັບຊົມ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍ. ຊ່ວງນີ້ກໍວິວກໍຢາກດີແດ່ຈັກໜ້ອຍ ກໍຂອບຄຸນຫຼາຍໆເດີເນາະ. ນ້ອງຕ່າຍກໍດີໃຈຫຼາຍພີ່ນ້ອງ ຊິອ່ານທຸກຄອມເມັນ ແລະ ພະຍາຍາມຕອບທຸກຄອມເມັນໃຫ້ໄດ້ເບິດສູ່ຜູ້ສູ່ຄົນ. ຖ້າບໍ່ທົ່ວບໍ່ເຖິງກໍຂໍໂທດຂໍອະໄພນຳຫຼາຍໆເດີ. ນ້ອງຕ່າຍກໍຊິມາຮອດບ້ານແລ້ວເນາະ ກໍຊິເຮັດກັບເຂົ້າກ່ອນບັດນີ້ພີ່ນ້ອງ. ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນຝາກກົດກະດິ່ງ ເພື່ອບໍ່ເປັນການພາດຄລິບໃໝ່ໆເນາະພີ່ນ້ອງ. ພົບກັນໃໝ່ຄລິບໜ້າຈ້າ ບາຍບາຍ.